ບັນຍາກາດງາມຫຼາຍທຸກຄົນ ນະຄອນຫຼວງວຽງຈັນ ຍາມຄ່ຳຄືນເນາະ ຄ້ອຍຄ່ຳຍາມແລງທີ່ນະຄອນຫຼວງວຽງຈັນເດີ. ເຂດນີ້ກໍເປັນເຂດບ້ານພະຂາວເນາະ ບ້ານພະຂາວທຸກຄົນ. ອາກາດນີ້ກໍມືດຄຶ້ມ ມືດຄຶ້ມຢູ່ໃດ໋ທຸກຄົນເອີຍ. ບັນຍາກາດຍາມແລງທຸກຄົນ ທີ່ນະຄອນຫຼວງວຽງຈັນ. ລົດຄ່ອນຂ້າງຫຼາຍຢູ່ເນາະ ຊ່ວງແລງໆນີ້ເຂົາເຈົ້າກັບບ້ານກັບເຮືອນເນາະ ທີ່ເຂົາເຈົ້າໄປເຮັດວຽກເຮັດງານ ກັບເຮືອນກັບຊານໄດ້ທຸກຄົນເນາະ. ໂອ້ ບັນຍາກາດຄັກເດີທຸກຄົນເດີ ຍາມແລງ. ມື້ນີ້ບ່າວຊຽງກໍຈະຂຶ້ນເນາະ ໂຮງແຮມລາຊະວົງນຳພໍ່ເພິ່ນເນາະ ພໍ່ FC ເພິ່ນມາແຕ່ຕ່າງປະເທດທຸກຄົນ ຈະຊວນບ່າວຊຽງຂຶ້ນ. ມື້ນີ້ຈະຂຶ້ນລອງເບິ່ງເນາະ ຂຶ້ນຊົມບັນຍາກາດອັນທາງອັນຕຶກເນາະ ຕຶກສູງທີ່ສຸດໃນນະຄອນຫຼວງວຽງຈັນ ຕຶກສູງທີ່ສຸດຢູ່ໃນປະເທດລາວວ່າຊັ້ນຊະເນາະ. ບ່າວຊຽງກະຄັ້ງທຳອິດເລີຍແຫຼະເນາະ. ມາ ເປັນແນວໃດກໍຕິດຕາມຊົມເບິ່ງບັນຍາກາດໄປນຳກັນເດີທຸກຄົນເດີ. ເອົາ ບັນຍາກາດນະຄອນຫຼວງວຽງຈັນທຸກຄົນ ຍາມແລງ. ຕອນນີ້ກໍຍັງຢູ່ທີ່ໂພນຕອງເດີ. ຕອນນີ້ເຮົາກໍມາຕ້ອນເອົາພໍ່ເພິ່ນເນາະ ອອກໄປຫຼິ້ນໄປທ່ຽວເບິ່ງບັນຍາກາດຍາມແລງ ຢູ່ທີ່ນະຄອນຫຼວງວຽງຈັນ ຫຼືວ່າຕຶກສູງທີ່ສຸດໃນປະເທດລາວເນາະ. ນີ້ ບ່າວຊຽງກໍເປັນຄັ້ງແລກ ຫຼືວ່າຄັ້ງທຳອິດໃນຊີວິດເລີຍວ່າຊັ້ນຊະ ວ່າຈະໄດ້ຂຶ້ນຕຶກສູງໆຫັ້ນນະເນາະ. ມື້ນີ້ກໍຈະມາເບິ່ງນຳກັນວ່າຕຶກສູງຂອງປະເທດລາວນີ້ກໍເປັນແນວໃດ ກໍຕິດຕາມເບິ່ງບັນຍາກາດນຳກັນເດີທຸກຄົນເດີ. ຊຽງໃຫ້ FC ເບິ່ງດ້ວຍກັນເນາະ. ແມ່ນ ເຮົາຈະຖ່າຍການເດີນທາງເຮົາໄປ ແລ້ວກໍຖ່າຍບັນຍາກາດທີ່ເຮົາຂຶ້ນເບິ່ງຢູ່ໃນຕຶກຫັ້ນ ແລ້ວກໍຈະໄດ້ເຫັນໄດ້ຊົມເບິ່ງບັນຍາກາດນະຄອນຫຼວງວຽງຈັນຍາມແລງຊີ້ນະນີ້. ຊິມີອາຫານຫຍັງແດ່ ມີອາຫານການກິນຫຍັງ ເຮົາກໍໄປເບິ່ງນຳກັນທຸກຄົນ. ຖ້າວ່າ FC ເນາະ ແຂກທີ່ມາຈາກຕ່າງປະເທດ ຫຼືວ່າບໍ່ວ່າປະເທດໃດກໍຢ່າເນາະ ແລ້ວກໍຖ້າວ່າມາຈະໄດ້ເຫັນວ່າ ວິທີຂຶ້ນຈັ່ງຊີ້ຈັ່ງຊັ້ນນັ້ນນະ ມັນກໍຈະງ່າຍ ແລ້ວກໍສະດວກເນາະ. ຢາກຈະມາພັກຜ່ອນຢູ່ລາຊະວົງ ມັນກໍມີວິທີ. ແມ່ນໆໆ ບັນຍາກາດທີ່ອັນພໍ່ກໍເຄີຍຂຶ້ນນະເນາະ. ແມ່ນ. ເຂົາເຈົ້າກໍຈະບໍ່ໄດ້ຈຳກັດເລື່ອງການຖ່າຍບໍ່ ຖ່າຍຄລິບຖ່າຍຫຍັງຕ່າງໆ? ບໍ່ ເຮົາໄປເຮົາກໍບອກເຂົາເຈົ້າ. ອໍ ເຈົ້າ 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 ດີຫຼາຍ ດີຫຼາຍເນາະ. ເຂົາເຈົ້າຊິແນະນຳ. ໂດຍ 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 ເຂດນີ້ກໍຍັງເປັນເຂດໂພນຕອງເນາະ. ໂພນຕອງຈອມມະນີບໍ? ຈອມມະນີແມ່ນແຫຼະ. ຄັນຖ້າລ້ຽວຊ້າຍຈະອອກໄປໜອງທານີ້. ຖ້າລ້ຽວຂວາກໍຈະອອກໄປຂົວມິດຕະພາບທຸກຄົນ. ໄປໂຮງໝໍ. ເຂດນີ້ກໍເປັນເຂດທີ່ພັດທະນາຢ່າງໄວເດີທຸກຄົນ ແລ້ວກໍເປັນຈຸດທີ່ວ່ານະຄອນຫຼວງເກົ່າແກ່ເດີເຂດນີ້ເນາະ. ແມ່ນ ນະຄອນຫຼວງທີ່ວ່າເປັນບ້ານເກົ່າບ້ານແກ່ແຕ່ກີ້ໄດ໋ທຸກຄົນ ເຂດນີ້ກໍເລີຍ ມີມາແຕ່ດັ້ງເດີມ. ແມ່ນໆໆ ແຕ່ກະການພັດທະນາເຂົາເຈົ້າກໍຄ່ອນຂ້າງຍາກໜ້ອຍໜຶ່ງແຖວນີ້ ເພາະວ່າບ້ານເຮືອນເຂົາເຈົ້າຈະຕິດເນາະ ແລ້ວຕອນນີ້ເຂົາເຈົ້າກໍຂະຫຍາຍອອກພັດທະນາຢູ່ເຂດນອກຈັ່ງຊີ້ນະ ແຖວເມືອງໄຊທານີບໍນັ້ນນະ ອອກໄປໂຊນທາງຫຼັກ 16 ຫຼັກ 21 ພຸ້ນນະເນາະ ເຂົາພັດທະນາໄປຕະຫຼອດເລີຍ. ທາງລົງມາຄາຍບໍ ທາງນັ້ນ ທາງກາຍດອນນູນໄປ ເຂົາເຈົ້າກຳລັງພັດທະນາ. ເຮົາຈະໄປຊື່ກໍໄດ້ ໄປຊື່ອອກອັນໄຟແດງອັນຫຼັກ 5. ແມ່ນ. ໂອ້ ຄັນຖ້າເຮົາຈະລ້ຽວໄປຕອນນີ້ໄປທາງໜ້າໂຮງໝໍນະ ລົດຈະຕິດເນາະ. ເພາະວ່າຍາມແລງນີ້ ເຂົາເຈົ້າກັບບ້ານກັບເຮືອນ ແຕ່ວ່າເສັ້ນນີ້ບໍ່ຕິດປານໃດເນາະ. ໂອ້ ພໍອອກມາ ຂີ່ລົດຈັກອອກມາເທື່ອໜ້າກໍລ້ຽວຊື່ນີ້ເລີຍກໍໄດ້. ມຸ່ງໜ້າໄປທາງຖະໜົນໜອງບອນເລີຍເນາະ. ແມ່ນ ໄປທາງຖະໜົນອັນໄກສອນ ອັນນີ້ນະ. ຖະໜົນໄກສອນເປັນ ແລ້ວກໍກາຍໄປເປັນທາງ 13 ໃຕ້ຫັ້ນເດ້. ໂອ້ ແມ່ນ ຕາມ 13 ໃຕ້ ຖະໜົນໜອງບອນ. ໄຟແດງກະບໍ່ເປີດເຂດນີ້ເນາະ ກໍເລີຍຄ່ອຍໄປຄ່ອຍມາທຸກຄົນເອີຍ. ລະມັດລະວັງ. ລະມັດລະວັງການຂັບຂີ່ວ່າຊັ້ນຊະ. ໄຟແດງກໍຕາຍ. ໂອ້ ອາກາດກໍຄ່ອນຂ້າງດີຢູ່ເນາະມື້ນີ້ນະ ບໍ່ຮ້ອນແຮງປານໃດເນາະ. ບໍ່ຮ້ອນແຮງ ແລ້ວກໍ ແຕ່ວ່າມີຄວາມບົບຮ້ອນ. ມັນກໍຈະ ຢູ່ທາງບ້ານນັ້ນໂທຫາເຂົາເຈົ້າບໍ່ໄດ້ ທາງເມືອງຊຳໃຕ້ ແຂວງຫົວພັນ ຝົນຕົກແຮງ. ແມ່ນ ຝົນຕົກແຮງ ເຂົາ ະເຈົ້າກໍເລີຍປິດໂທລະສັບ 2-3 ຊົ່ວໂມງແລ້ວ. ທາງບ້ານເຮົານະ ຝົນຈະຕົກ ຢູ່ນີ້ນະ. ແມ່ນ ຝົນຕົກຫຼາຍເດ້ທາງບ້ານເຮົາ. ແຕ່ວ່າຍາມນີ້ຮອດຍາມເດືອນ 5 ເດືອນ 4 ເດືອນ 5 ຍັງເປັນອາກາດໜາວທາງບ້ານເຮົາ. ເຈົ້າ. ເພາະທີ່ນານໆ ຈັ່ງມາທ່ຽວເທື່ອໜຶ່ງນີ້ ມາເບິ່ງການພັດທະນານີ້ຄືໄວເນາະ. ແມ່ນໆ ໄວ ແປກຕາ ແປກຫູແປກຕາ. ແມ່ນ. ກໍຄືວ່າເພິ່ນ ໂອ້ ໄວເຕີບຢູ່ໃດ໋. ເບິ່ງການພັດທະນາປະເທດລາວ ຫຼືວ່ານະຄອນຫຼວງວຽງຈັນນີ້ກໍສົມຄວນວ່າຊັ້ນຊະ. ເຂດນອກເຂດໃນ ເຂດນີ້ກໍສົມຄວນຢູ່. ກະເຫັນຕຶກໃໝ່ຂຶ້ນຫຼາຍ. ແມ່ນ. ໂອ້ ເຂົາເຈົ້າສ້າງຕຶກໃໝ່ຂຶ້ນນະຄອນຫຼວງວຽງຈັນນີ້ຫຼາຍແທ້ຫຼາຍວ່າເລີຍນະ. ຫຼາຍ ຫຼາຍ. ຮູ້ສຶກວ່າປົດປົ່ງຂຶ້ນຫຼາຍ. ແມ່ນໆ. ສຳລັບຕຶກ. ສຳລັບຕຶກທີ່ ເພາະວ່າເຂົາເຈົ້າກໍສ້າງເປັນອາພາດເມັນຫຍັງຕ່າງໆຫັ້ນນະເນາະ ປ່ອຍໃຫ້ນາຍທຶນເຊົ່າພື້ນທີ່ດິນຈັ່ງຊີ້ນີ້. ສຳປະທານ. ສຳປະທານນີ້ ທາງໜ້ານີ້ກໍກຳລັງສ້າງນີ້ ຮ້າງຢູ່ ອີກບໍ່ນານກໍແລ້ວແຫຼະ. ເຈົ້າຂອງດິນນະ ນອນກິນນະ ເພິ່ນເອີ້ນວ່ານະ ມີດິນໄດ້ປະໃຫ້ເຂົາເຈົ້າເຊົ່າເນາະ ຕ່າງປະເທດມາເຊົ່າສະບາຍ ສັນຍາ 10 ປີ 20 ປີ. ແສງວິໄສຈິມ. ສະບາຍເລີຍແຫຼະ ເກັບອອກສູ່ອັນເສັ້ນທາງເຍີດອັນນີ້ ເສັ້ນທາງຖະໜົນໄກສອນ. ຊົມສູ່ໄກສອນ ຫຼືວ່າຖະໜົນໜອງບອນ. ຖະໜົນຫຼັກ 5 ນີ້ ໂພນເຄັງ ຄ້ອຍໂພນເຄັງ ເຂດນີ້. ໂອ້ ຄ້ອຍໂພນເຄັງ. ໂອ້ ສະໄໝກ່ອນ. ເອົາ ອອກມາເສັ້ນສາຍທາງໃຫຍ່ແລ້ວທຸກຄົນເນາະ ບັນຍາກາດຍາມແລງແທ້ໆແຫຼະ ນະຄອນຫຼວງວຽງຈັນທຸກຄົນເອີຍ. ໂອ້ ມື້ນີ້ ເຂົາຍັງບໍ່ເປີດໄຟເນາະ. ຟ້າບົດໜຶ່ງ ຍັງບໍ່ຮອດໂມງ. ຍັງບໍ່ຮອດໂມງ. ໂອ້ ບໍ່ເປີດໄຟເທື່ອເວີຍ ກໍພໍດີ 6 ໂມງ ກໍຍັງບໍ່ເປີດ. ມັນທຳມະດາເຫັນແດດນີ້ນະ ມື້ນີ້ບັງເອີນວ່າບົດຍາມແລງ. ແມ່ນໆ ຍາມແລງບົດ. ແຕ່ມື້ນັ້ນລູກຊາຍງາມບໍ່? ແມ່ນໆ ມາກະ ມາໄປສົ່ງພໍ່ມາມື້ຄືນນີ້ແຫຼະ. ໂອ້ ເຫັນງາມເລີຍ ຖ່າຍ ຄົນເບິ່ງຫຼາຍຢູ່ເດ້. ຈັບເລນໄປພຸ້ນກ່ອນເນາະ. ໄປຈັບ ແມ່ນ ຂວາໄປແລ້ວ ຈັບເລນເຂົ້າໄປ. ເຂດນີ້ເປັນເຂດໂພນພະເນົາ ເຂດໂພນພະເນົາ ແມ່ນ. ພອນບໍ່ຈື່ວ່າເຂດໃດ ແຕ່ຮູ້ແຕ່ຫົນທາງ. ໂພນພະເນົາ. ໃນໂຮງແຮມລາຊະວົງກໍໄດ້. ມື້ນີ້ເຮົາຈະໄດ້ມີໂອກາດຂຶ້ນເທິງເນາະ. ຂຶ້ນເທິງສຸດ. ພໍຊວນຂຶ້ນເນາະ ແຕ່ທີ່ຈິງແລ້ວ ຖ້າມີແຕ່ບ່າວຊຽງກໍບໍ່ກ້າຂຶ້ນເດ້ທຸກຄົນເອີຍ. ແຕ່ພໍເພິ່ນ ໂອ້ ມີໂອກາດດີທີ່ໄດ້ມາທ່ຽວລາວວ່າຊັ້ນຊະ ແລ້ວກໍມາຊົມວິວບັນຍາກາດນະຄອນຫຼວງວຽງຈັນ ສູງທີ່ສຸດໃນປະເທດລາວ ໃນປັດຈຸບັນ. ແມ່ນໆ. ແຕ່ຕໍ່ໄປຫັ້ນອາດຈະສູງກວ່ານີ້ກໍມີ. ແມ່ນ. ໄປທຸກຄົນ ກຽມຮອດແລ້ວເນາະ. ໃກ້ຈະຮອດແລ້ວ. ໂອ້ ມີຈັກຊັ້ນວະພໍ່? 37. 37 ຊັ້ນເນາະ. ແຕ່ວ່າຄັນຂຶ້ນເທິງ 37 38 ມັນຊິບໍ່ຮອດນີ້. ມີ 37 ຊັ້ນ. ສູງທີ່ສຸດໃນປະເທດລາວໃນປັດຈຸບັນນີ້. ແລ້ວກະຈະຂຶ້ນລອງເບິ່ງ. ໂອ້ຍ ຈັກໜ້ອຍເຂົາຈະເປີດໄຟເດ້ ຍັງບໍ່ຮອດໂມງ. ຄືຈະແມ່ນ 6 ໂມງເຄິ່ງບໍ? 6 ໂມງເຄິ່ງຫຼື 7 ໂມງ. ແຕ່ມື້ນີ້ບັງເອີນວ່າມັນຄືວ່າມືດ. ຂຶ້ນໄປຜ່ານທາງໜ້ານີ້ເລີຍກໍໄດ້. ຂຶ້ນພຸ້ນ ຄືນີ້ເນາະ. ໄປຂຶ້ນຜ່ານ. ທຳມະດາຜູ້ເຖົ້າຊິລົງ ເຈົ້າ ຜູ້ເຖົ້າຊິລົງ ເຈົ້າເອົາລົດຈອດຢູ່ພຸ້ນເລີຍ. ອໍ ສຸດພຸ້ນເລີຍ. ທຳມະດາເຂົາຈະຈອດລົດ ເຈົ້າ ຜູ້ເຖົ້າມາ ເຈົ້າຂຶ້ນນີ້ໄປເລີຍ. ອໍ ແລ້ວມີ security ມີຜູ້ຮັບຕ້ອນ ເຂົາເຈົ້າມາຮັບຕ້ອນ. ອັນນີ້ກໍອອກໄປກ່ອນ ເພື່ອຄວາມປອດໄພ. ເຊັ່ນ ຈະໄດ້ຂໍທາງນຳເພິ່ນຫວາ ຫຼືວ່າ ບໍ່ ຂໍໄປໂລດ. ໄປເລີຍຫວາ? ໄປຈອດທາງໜ້າ ຄ່ອຍໆໄປ. ເຮົາຈະຂຶ້ນມາຈອດເທິງ. ຢ່າເອົາໂອ້ໂຫມາ. ໂອ້ ຢ່າລ່ວງພຸ້ນເລີຍ. ລ່ວງພຸ້ນເລີຍ ມາຄົນຍາວ. ໂອ້ ລືມເນາະ ແທ້ເອົາອັນລົດແກ່ເຄື່ອງມາແທ້ແລ້ວເນາະ. ຄັກແທ້. ເຫັນບໍ່? ມືເມີ ມືເມີກ່ອນ. ມືເມີນີ້ກໍຍາວ ເຈົ້າວ່າໄປໂລດ ໄປໂລດ ໄປໂລດ. ເປັນເຈົ້າຢູ່ພຸ້ນ ຢູ່ບ່ອນໃດຍາມໃດກໍໄດ້. ພຸ້ນ ບອກກັນ ເອົາລົດຈອດຢູ່ໃສກໍໄດ້ນີ້. ແຖວນີ້ໄດ້ໝົດເນາະ. ຈອດນີ້ກໍໄດ້ ຈອດພຸ້ນກໍໄດ້. ໂອ້ ໄປຈອດເໜີເນາະ ຈັ່ງສະບາຍເນາະ ບັດອອກມາງ່າຍເນາະ. ໂອເຄ ໂອເຄ. ນັ້ນແຫຼະ. ເອົາ ທຸກຄົນ ບັນຍາກາດຍາມແລງເດີ ທີ່ນະຄອນຫຼວງວຽງຈັນເນາະ ພໍເພິ່ນສວນຂຶ້ນນັ້ນ ຕຶກສູງໆນີ້ແຫຼະ. ໂອ້ໂຫ ຍືດໆ ຈະບອກ ບ່າວສຽງກະຄັ້ງທຳອິດເລີຍເນາະ ທີ່ໄດ້ມາເນາະ. ໂຮງແຮມລາດສະວົງເດ້. ສະບາຍດີ. ຫຼືວ່າເຮົາຊິໄປເບິ່ງ? ໄປທຸກຄົນ ເຮົາກໍຈະຂຶ້ນຊັ້ນ 6 ບໍວ່າຊັ້ນ. ໂອ້ ມີພະນັກງານເພິ່ນຕ້ອນຮັບເປັນຢ່າງດີເລີຍເນາະ. ໄປນະ ໄປ. ພະນັກງານຕ້ອນຮັບເປັນຢ່າງດີເລີຍເນາະ. ເຂົາເຈົ້າກໍແນະນຳວ່າຊັ້ນຊະ. ເປັນຈັ່ງຫວະເລີຍ ຢາກເຫັນນ້ອງບ່າວສຽງ. ເຮົາຂຶ້ນມາຮອດຊັ້ນທີ 6 ເນາະ. ຊັ້ນທີ 6 ບັນຍາກາດຂອງໂຮງແຮມລາດສະວົງ. ໂອ້ ຂຶ້ນມາສູງແລ້ວເດີນີ້. ຊັ້ນນີ້ເປັນຊັ້ນແບບອອກກຳລັງກາຍເນາະ. ຊັ້ນທີ 6 ເປັນຊັ້ນທີ່ອອກກຳລັງກາຍທຸກຄົນ. ໂອ້ ງາມ ບັນຍາກາດເນາະ ຄ່ອນຂ້າງຍາມແລງທຸກຄົນ. ໂອ້ ນີ້ໆ ໂອ້ ຄັກເລີຍເນາະ. ໂຊນນີ້ເປັນໂຊນຊັ້ນທີ 6 ທຸກຄົນນີ້ ອອກກຳລັງກາຍ. ຫຼັງຈາກອອກກຳລັງກາຍແລ້ວກໍມາອາບນ້ຳ. ໂອ້ ຄັກເລີຍເນາະ ທາງນີ້ນະ. ໂອ້ ຄັກແທ້ທຸກຄົນ. ໂອ້ ຄັກໆ ໂອ້ ສຸດຍອດເລີຍ ບັນຍາກາດຍາມແລງເດີທຸກຄົນເດີ. ໂອ້ ຄັກແທ້ເນາະ. ຊວນເຂົາເຈົ້າມາອາບນີ້ຊິຄັກແລ້ວຫວາ. ຊວນລູກຊາຍນ້ອຍມາອາບ. ໂອ້ ເຢັນດີເນາະ ເຢັນດີ. ໂອ້ ຄັກໆໆ. ໂອ້ ຄັກເລີຍ. ໂອ້ ເຂົາເຫັນບອກໃຫ້ເຂົ້າມາອະທິບາຍດີກວ່າເນາະ. Sorry ຂໍໂທດ. ໂອ້ ທາງນີ້ກໍຄັກ ທາງນີ້ມີອ່າງລອຍນ້ຳເລີຍ ຜູ້ໃຫຍ່ທາງນີ້ເນາະ. ບັນຍາກາດຍາມແລງທຸກຄົນ. ໂອ້ຍ ຄັກເນາະ ຫຼາຍຄົນມາອາບເດ້ ມີສະລອຍນ້ຳ ມີບ່ອນພັກຜ່ອນ. ແລ້ວນີ້ ບັດນີ້ເຮົາກໍຈະຂຶ້ນຊັ້ນເທິງເລີຍບັດນີ້ເນາະ ຂຶ້ນຊັ້ນສູງສຸດທາງເທິງເດີ. ໂອ້ ຄັກທຸກຄົນ ໄດ້ບັນຍາກາດ ມາສຳຜັດບັນຍາກາດແບບຄັ້ງແລກເລີຍທຸກຄົນ. ປ່ອງໜຶ່ງລາຄາບໍ່ທຳມະດາຢູ່ເທິງນີ້ເນາະ. ເຮົາກໍຈະຂຶ້ນຊັ້ນເທິງເນາະ. ນີ້ເຮົາເລາະເບິ່ງບັນຍາກາດ. ໂອ້ ມີຜູ້ສາວງາມເລີຍທຸກຄົນ. ຈະໄດ້ເລາະມາອາບນ້ຳໄດ້ນີ້. ໂອ້ ຄັກເລີຍ ສາວງາມໆ. ເບຍເຂົ້າດິນມາອາບ ກໍຄືຊິງາມກວ່າເຂົາອາບ. ຖ້າຜູ້ໃດຢາກມາອາບນີ້ສະບາຍເລີຍນີ້ເນາະ. ອັນນີ້ ໂອ້ ໜຶ່ງມື້ລະ 12 ຫຼຽນ. ໂອ້ ເອົາເປັນ 1 ເດືອນ 6 ເດືອນ ເປັນປີກໍໄດ້. ໂອ້ ມີຫ້ອງອົບນ້ຳຢາ. ໂອ້ ຄັກແທ້ເນາະ. ມາໂລດ ມາໂລດນີ້ ມາສະໝັກ ມາສະໝັກເດີ. ບັນຍາກາດແຕ່ລະຊັ້ນທຸກຄົນ ໂອ້ ງາມ. ເປັນບັນຍາກາດ ຖ້າຢາກມາອາບນ້ຳນະ ຄັກເລີຍທຸກຄົນ. ຈ່າຍເປັນປີເປັນເດືອນກໍໄດ້ເນາະ. ເຮົາກໍຈະຂຶ້ນນັ້ນ ຂຶ້ນຊັ້ນ 17 ຂຶ້ນຊັ້ນສຸດທ້າຍເລີຍແມ່ນບໍ່? ເອີ ແລ້ວເຮົາເຫັນວິວທາງນອກເລີຍ ເຫັນວິວທາງນອກເລີຍ ບັນຍາກາດ. ໂອ້ ຍືດຍືດທຸກຄົນ. ໂອ້ ເມົາຫົວເລີຍ. ນີ້ ໂອ້ ວິນຫົວເລີຍທຸກຄົນ. ໄວເດ້ ໄວເນາະ. ຂຶ້ນຊັ້ນ 36 ເລີຍ. 37 37 ເລີຍຫວາ? ເອີ ໂອ້ ຕົວໃຫຍ່ ຊັ້ນໃຫຍ່. ຊົມບັນຍາກາດເດີທຸກຄົນ. ເຢັນໂລດກໍໄດ້ ໂອ້ ຍາມແລງ. ຍາມແລງເນາະ ບັນຍາກາດຍາມແລງທີ່ນະຄອນຫຼວງວຽງຈັນທຸກຄົນ. ໂອ້ ຄັກ ເອີ້ນວ່າ ໂອ້ ທຳອິດອັນ ທຳອິດນີ້ຄືວ່າເມົາ ເມົາໄປເລີຍ ບໍ່ເຄີຍເນາະ. ໂອ້ ງາມ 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 ທຸກຄົນເອີຍ ບັນຍາກາດຄັກເລີຍ. ໂອ້ ຄັກເລີຍທຸກຄົນ ບັນຍາກາດຍາມແລງ. ມາຫຼິ້ນສະບາຍດີບັດນີ້. ໂອ້ ເຮົາຮູ້ແນວນີ້ ເຮົາກໍທ່ຽວມາຫຼິ້ນນັ້ນເນາະ. ສັ່ນສູງສຸດເລີຍ. ໂອ້ ຄັກໆ. ບັນຍາກາດຍາມແລງທີ່ນະຄອນຫຼວງວຽງຈັນທຸກຄົນ. ໂອ້ ວິວງາມ. ໂອ້ ຄັກເນາະ. ສະບາຍດີ. ໂອ້ ອາກາດເຢັນດີເນາະ ມື້ນີ້ລົມເນາະ ຟ້າລົມ. ໂອ້ ສາວງາມຄັ້ງແລກເດີທີ່ໄດ້ຂຶ້ນມາທຸກຄົນ. ຍັງມີອີກຊັ້ນເທິງບໍ່? ອໍ ເຈົ້າຈະແນະນຳໃຫ້ເນາະ ມີຄັນໄດຢູ່ທາງເບື້ອງຫຼັງ. ໂອ້ ວິວງາມເນາະ. ໂອ້ ສະບາຍດີ ວິວງາມແທ້ ນະຄອນຫຼວງວຽງຈັນເດີ. ອາຫານການກິນແບບອັນໄຮໂຊເລີຍເດີທຸກຄົນເດີ. ໄປ ເຮົາຈະຂຶ້ນຊົມວິວເທິງກ່ອນເນາະພໍ່ເນາະ. ໄປ ຂຶ້ນຊົມວິວກ່ອນ. ໂອ້ ຈະໄດ້ຂຶ້ນຄັນໄດແດງອັນນີ້ ເພິ່ນຈະວ່າໄງເນາະ. ໂອ້ ມາເດີ ມາທ່ຽວມາຊົມປະເທດລາວໄດ້ທຸກຄົນເນາະ. ບັນຍາກາດແບບນີ້ແຫຼະ ນະຄອນຫຼວງວຽງຈັນຍາມແລງ. ຂຶ້ນຊັ້ນນີ້ເປັນຊັ້ນສູງສຸດໃນຕຶກນີ້ເລີຍເນາະ. ໂອ້ ຍ່າງກໍໄດ້ເນາະ. ນີ້ເພິ່ນບອກເມື່ອກີ້ວ່າ ຖ້າ 36 ຂຶ້ນມາເລີຍ. ອັນນີ້ຂຶ້ນຈະ ວ້າວ ເທັນ ຖ້າວ່າຢາກເບິ່ງນະຄອນຫຼວງວຽງຈັນ ຂຶ້ນມາເລີຍທຸກຄົນ. ແຕ່ວ່າທີ່ຈິງນີ້ ຄັນຂຶ້ນມາລາກໍໄດ້ເນາະ ຂຶ້ນຟຣີເນາະ ແມ່ນບໍ່? ຂຶ້ນຟຣີ ຢ້ານຍາກນີ້. ໂອ້ ມີຊ່ວງມາເນາະ ສູງທີ່ສຸດ. ໂອ້ ງາມແທ້ ເຫັນທຸກຈຸດທຸກມຸມ. ໄປ ຂຶ້ນຊັ້ນເທິງເລີຍ. ສຸດເລີຍບາດນີ້. ໂອ້ ງາມແທ້. ໂອ້ ຄັກທຸກຄົນ. ຊົມວິວບັນຍາກາດຍາມແລງທີ່ນະຄອນຫຼວງວຽງຈັນທຸກຄົນ. ໂອ້ ຄັກຫຼາຍທຸກຄົນ. ພັດລົມແຮງເນາະ ລົມວິດໆໆໆ ເຢັນ. ທີ່ນີ້ກໍຄືໂຮງແຮມລາຊະວົງທຸກຄົນເນາະ. ຂຶ້ນມານີ້ຈະເຫັນທົ່ວນະຄອນຫຼວງວຽງຈັນເລີຍ. ບັນຍາກາດຄັກເນາະ. ໂອ້ ຕູ້ເຢັນດີແທ້. ຊັ້ນທີ 37 ເນາະ ຊັ້ນນີ້ເນາະ. 38 39 38 ໂອ້ ສຸດເລີຍເນາະ. 38 39 ສູງສຸດ. ຖ້າຜູ້ໃດຢາກມາກໍມາທ່ຽວມາຊົມໄດ້ເດີ. ຕອນນີ້ນະຄອນຫຼວງວຽງຈັນ ຫຼືວ່າປະເທດລາວເຮົາກໍມີການພັດທະນາແລ້ວ. ທຸກຄົນເບິ່ງນີ້ ໂອ້ ສວຍສົດງົດງາມ ອະລັງການເລີຍທຸກຄົນເອີຍ. ນີ້ ນະຄອນຫຼວງວຽງຈັນຍາມແລງເນາະ ມາທ່ຽວມາຊົມໄດ້ເດີ. ນີ້ກໍຄືເສັ້ນທາງຫຼັກ ເສັ້ນທາງໃຫຍ່ເລີຍ ເປັນເສັ້ນທາງຖະໜົນໄກສອນທຸກຄົນ. ເສັ້ນນີ້ອອກໄປເຊີອັນ ເຂົ້າໄປໃສ່ອັນປະຕູໄຊເດີ ທາງນີ້ເດີທຸກຄົນເນາະ. ບັນຍາກາດຍາມແລງ ນີ້ກໍຄືຕຶກສູງທີ່ສຸດຂອງປະເທດລາວໃນຕອນນີ້ເນາະທຸກຄົນ. ບັນຍາກາດງາມຫຼາຍທຸກຄົນ ນະຄອນຫຼວງວຽງຈັນຍາມຄ່ຳຄືນເນາະ. ມື້ນີ້ກໍຄືວັນທີ 7 ຂອງເດືອນ 5 ເດີ 2026 ເນາະ. ຕອນນີ້ເວລາຈັກໂມງແລ້ວຕອນນີ້? 6 ໂມງເຄິ່ງແລ້ວ ຫຼືວ່າ 7 ໂມງນີ້? 54 6 ໂມງ 54 ເປັນ 7 ໂມງຍ່າງເນາະ. ບັນຍາກາດຕອນນີ້ຢູ່ທີ່ປະເທດລາວກໍຄືວັນທີ 7 ຂອງເດືອນ 5 2026 ແລ້ວກໍເວລາ 7 ໂມງຍ່າງໜ້ອຍໜຶ່ງທຸກຄົນເນາະ. ກຽມ 7 ໂມງຕົງແລ້ວທຸກຄົນ 7 ໂມງຈັບແລ້ວ. ຊົມບັນຍາກາດ ປ້າ ທຸກຄົນ ໂອ້ ງາມເນາະ ງາມອີ່ຫຼີເລີຍ. ຊົມຊື່ລືນາມກັບວ່າປະເທດລາວ ນະຄອນຫຼວງວຽງຈັນ ທຸກຄົນເອີຍ ງາມ ງາມ ງາມ. ກໍເປັນຄັ້ງທຳອິດ ຫຼືວ່າຄັ້ງແລກຂອງບ່າວຊຽງທີ່ໄດ້ຂຶ້ນມາເນາະ ທີ່ໄດ້ຂຶ້ນມາ. ໂອ້ ອ່າວຍືດຍືເດ້ທຸກຄົນ ກໍອ່າວຍືດຍືຢູ່ເດ້ ຍືດຍືສະແດງວ່າສ່ຽວຫັ້ນນະ. ໂອ້ ເຮົາດ່ຽວທາງລຸ່ມເດີ ຄິດໄປຄິດມາເດີ ບໍ່ຢາກກ້າວດ່ຽວ. ໂອ້ ງາມ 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 ງາມ. ງາມຫຼາຍ ບັນຍາກາດງາມຫຼາຍ. ເມນູອາຫານເນາະ ຢາກສັ່ງແນວໃດກໍໄດ້ທຸກຄົນ. ໂອ້ ຈະມີຫຼາຍຢ່າງເດ້ ເມນູອາຫານການກິນເນາະ ເປັນອາຫານແບບທີ່ທັນສະໄໝເລີຍທຸກຄົນ. ແຕ່ວ່າເປັນຕົ້ມຍຳ ນີ້ ຫຍັງກໍມີ ຕົ້ມຍຳ ຕົ້ມເດີກໍມີເນາະ. ເປັນອາຫານທີ່ ສ່ວນຫຼາຍມັນເປັນອາຫານພວກເອີຣົບ. ແມ່ນໆ ອາຫານຕ່າງປະເທດທຸກຄົນ. ບັນຍາກາດ ໂອ້ ສຸດຍອດທຸກຄົນເອີຍ. ນີ້ກໍຄືຄວາມສຸກທີ່ເຮົາຂຶ້ນມາທ່ອງທ່ຽວເນາະ ຢູ່ໃນບັນຍາກາດ ຍັງຊົມບັນຍາກາດຢູ່ທີ່ໂຮງແຮມລາຊະວົງທຸກຄົນເນາະ. ເປັນບັນຍາກາດໜຶ່ງ ໂອ້ ຍັງຄັກເລີຍ. ຜູ້ສາວກໍມາຟ້ອນຕ້ອນຮັບຢູ່ເດ້ນີ້ ມີແຕ່ຜູ້ສາວງາມໆ. ເປັນວັດທະນະທຳຂອງຄົນລາວເນາະທຸກຄົນເນາະ ເປັນການນຸ່ງຖືແລ້ວກໍການຟ້ອນຫັ້ນນະ. ທຸກຄົນ ກິນເຂົ້າກິນນ້ຳແລ້ວ ເຮົາກໍກຽມຈະກັບແລ້ວເດີ ພໍ່ເພິ່ນຊວນກັບແລ້ວເນາະ ບັດນີ້ເນາະ. ພົບກັນໃໝ່ໃນຄລິບຕໍ່ໄປເດີ. ຖ້າຜູ້ໃດຢາກມາທ່ຽວມາຊົມບັນຍາກາດຢູ່ນະຄອນຫຼວງວຽງຈັນນີ້ ກໍມາຊົມວິວໃນຕົວເມືອງກໍມາໄດ້ເນາະ. ເອົາ ສະບາຍດີ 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 ສະບາຍດີ.